ອໍ ເຈົ້າບໍ່ໄດ້ເຫັນບໍ່? ມາ ມາ ຍ່າງກ້ອງມາໃກ້ໆ ພີ້ ເບິ່ງສອນ. ຂ້ອຍນຶກວ່າຫຼອກໄປຊ່າງນີ້ມຶງແນ່. ເກັບໄວ້ກົມລຸ່ມລະ. ປິ່ນຄັບ. ໃຊ່. ເອົາ ມາແລ້ວພີ່ນ້ອງເນາະ ມາຕໍ່ກັນ ເປັນອີກມື້ໜຶ່ງ ສຳລັບທາງຫ້ອງຄົວເນາະ ພໍໄດ້ຈຸໄດ້ເຊົາ ພໍໄດ້ໜຶ້ງເຂົ້າໜຶ້ງນ້ຳແຫຼະພີ່ນ້ອງເອີຍເນາະ ຖືວ່າຢູ່ໂຊນນອກພໍດີຢູ່. ອັນນີ້ກະຫ້ອງນ້ຳລາວ ນີ້ກະຫ້ອງເກັບເຄື່ອງຂອງ ຫຼືວ່າຫ້ອງຄົວຄືກັນຫັ້ນແຫຼະພີ່ນ້ອງ ແຕ່ວ່າໝ່ອງຈຸນີ້ຈະເຮັດຕົວນີ້ໃຫ້ລາວເນາະ. ຊື້ສັງກະສີຫ້າແຜ່ນພີ່ນ້ອງເນາະ ສັງກະສີຫ້າແຜ່ນ ແຜ່ນລະ 60,000 ກີບ. ຂະໜາດນີ້ກະຄືວ່າແຫຼະພີ່ນ້ອງເນາະ ສັງກະສີຊຸມື້ນີ້ນີ້ມັນຢາກອ່ອນເນາະ ສອນເນາະ ມັນບໍ່ຄືສະໄໝແຕ່ກ່ອນພີ່ນ້ອງ ມັນພໍໄດ້ປຸກພໍໄດ້ມຸງຫັ້ນແຫຼະເນາະ. ເອົາ ໂອ້ ເດ້ ເຈົ້າຂອງເຮືອນຢູ່ໃສເນາະ? ໄປຫາແນວກິນແລ້ວບໍ່ຈັກ ອັນນີ້ບໍ່ ຫາໜໍ່ໄມ້ແລ້ວບໍ່? ດຽວຊິໄດ້ມຸງ ຈັບບາຍຊ່ອຍກັນພີ່ນ້ອງເອີຍ. ລືມຊື້ເລື່ອຍເງາະມາ ດຽວຈັ່ງຄ່ອຍຕັດກໍໄດ້ ເຮົາຕອກໄປກ່ອນ ຕອກສັງກະສີໄປເລີຍກໍໄດ້. ເນາະ ໃຊ້ຄ້ອນຕີຢູ່ໃສຊະເນາະ? ຄ້ອນຕີຢູ່ໃສນ້ອງອອນ? ຢູ່ໃນເຮືອນ. ໄປເອົາຄ້ອນຕີມາໄປ. ໂອ້ 3 ແມັດໄດ໋ ພໍດີບໍ່? ໜ້າຈະໄດ້ຢູ່ດອກເນາະ. 3 ແມັດພີ່ນ້ອງ ຫ້າແຜ່ນ. ປອກມຸງໃຫ້ລາວບັດນີ້ ມຸງແລ້ວ ແລ້ວກໍຈຸໄດ້ແລ້ວພີ່ນ້ອງເອີຍເນາະ. ພື້ນນີ້ກໍເທຂຶ້ນໄປນີ້ກໍແອ້ມຝາຫຍັງໄປນັ້ນກໍທຳຄວາມສະອາດບັດນີ້ ໄດ້ລະ. ໃສ່ນ້ອງອອນ ເອົາ ໃຫ້ຊ່ອຍກັນກໍໄດ້ ນ້ອງອອນມາຈັບກ້ອງໃຫ້ອ້າຍນີ້ລະ. ເອົາ ສະບາຍດີກ່ອນເນາະ. ໂອເຄ ເອົາ ຂຶ້ນມຸງຫຼັງຄາໃຫ້ນີ້ໄດ໋ບາດນີ້. ເອົາ ດຽວຈັບກ້ອງໃຫ້ອ້າຍຄືເກົ່າ ດຽວຊິຊ່ອຍກັບທາງນ້ອງສອນເນາະ. ນີ້ໄດ້ເຮົາພຸ້ນນະ. ເອົາ ມີໄມ້ກ່ອນ ອອກແລ້ວ ແລ້ວກໍຕົວນີ້ກໍຈັ່ງວ່າກັນ ບັດຍາມວ່າງພຸ້ນລະຈັ່ງເຮັດກໍໄດ້ ຕົວນີ້ນີ້ ເອົາມຸງຂຶ້ນໄດ້ສ່ຳນີ້ເດ້ເນາະ. ເອົາ ຫັ້ນແຫຼະເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. 30 ແລ້ວ ມື້ນີ້ກໍພີ່ນ້ອງໃກ້ຊິສິ້ນເດືອນແລ້ວພີ່ນ້ອງເນາະ. ໄປເຮົາ ເອົາທີລະແຜ່ນກ່ອນ. ຕອກມຸມເໜືອກ່ອນກໍໄດ້. ບໍ່ຕີງເລີຍມື້ນີ້ເນາະ ແຂງເນາະ. ແໜ້ນເລີຍບໍ່? ເມື່ອວານນີ້ມັນປູນຍັງບໍ່ທັນແໜ້ນເນາະ. ໂດຍ. ເຮັດນັ້ນແຫຼະ. ຄືວ່າສີ່ແຜ່ນມາຈັກເນາະ. ຂຶ້ນໄປຕອກມັນກ່ອນຈັກໜ້ອຍເດີ ດຽວອາດຊິຂຶ້ນໄປນຳ. ດຶງລົງໄປອີກເຖາະ. ຮະ? ດຶງລົງໄປອີກ. ໄດ້ຊ່ຳນີ້. ໂອ້ ຍາວໂພດເນາະ. ຕາມຫຼັກມັນ ພໍດີແລ້ວ. ຮະ? ພໍດີແລ້ວ ຂ້າງລ່າງນະ ບໍ່ໃຫ້ມັນປຽກແດ່. ນີ້ບໍ່? ໂອ້ ມີຫຍັງນ້ອງອອນນະ? ຮະ? ເກີດອີ່ຫຍັງຂຶ້ນ? ບໍ່ ເຈົ້າບໍ່ໄດ້ເຫັນບໍ່? ມາ ມາ ຍ່າງກ້ອງມາໃກ້ໆ ພີ້ ເບິ່ງສອນ. ຂ້ອຍນຶກວ່າຫຼອກຢູ່ຊ່າງນີ້ ມຶງແນ່ ຍັງໃຫຍ່ເຫັດປວກ. ໂອ້ ນີ້ ນີ້ມັນຂຶ້ນນຳນີ້ ໜຶ່ງ ສອງ ສອງ ອ້າວ ສອງຫຼອກ ເຫັດປວກກໍເກີດມື້ນີ້ ເນາະ ຫຼອກບັກໃຫຍ່ໜຶ່ງ. ໂອ້ ຍັງນີ້ອອກໃນເຮືອນໃນຊານອັນນີ້ເນາະ. ໂດຍ. ເອົາ ເນາະ ເຫັດປວກ ໃຫຍ່ເລີຍ ບໍ່ໄດ້ຈີ່ເດ້ນີ້ເນາະ. ໂດຍ. ໄປ ຕົກໃຈ. ຕົກໃຈ. ອ່ະ ຂຶ້ນໄປກໍໄດ້ ຂະຫຍັບມາພີ້ກໍໄດ້ ວ່າເຮົາຊິພັບເອົາແດ່ນະ ໃຫ້ມັນເຫຼືອຈັກຮ່ອງໜຶ່ງກໍໄດ້. ເອົາຕອກໂລດ ຕອກໄປແລ້ວຈັ່ງໄປຊຽນລຸ່ມພຸ້ນເອົາ. ຊ່ຳນີ້ບໍ່? ໃຫ້ມັນເຫຼືອ ໃຫ້ມັນເຫຼືອພັບແດ່ຫັ້ນແຫຼະ. ໂອເຄ ແບບນີ້ເນາະ. ຫັ້ນແຫຼະ ມັນແຫຼະ ພັບແຈຫັ້ນແລ້ວ ສອນ. ມັນແຫຼະ ຖືກຕ້ອງແລ້ວ. ບໍ່ໄດ້ເອົາຊຸດບໍ່? ຮະ? ບໍ່ໄດ້ເອົາຊຸດໄມ້ບໍ່? ເຫຼືອໜ້ອຍໜຶ່ງເນາະ ມັນກໍໜ້າອີກເນາະ. ຊຸດໄມ້ຕົວໃດ? ມາໄດ້. ໂອເຄ ຫັ້ນແຫຼະ ເນາະ ເນາະ ດີເນາະ. ແລ້ວລະ ຈະຕອບພີ້ຈັກໜ່ອຍ. ໂອ້ ເຫັດປວກບັກໃຫຍ່ເນາະ ຫຼອກ. ໂອ້ ປວກຕາບນີ້ກໍຈະ ໄດ້ແລ້ວບາດນີ້ ແຈງເບິ່ງບາດນີ້ ດຶງມັນແດ່ເດີ ຢ້ານວ່າມັນຍານ ດຶງມັນແດ່ໄດ້ຕໍ່. ຄົນຕີມີອັນດຽວບໍ່? ມີອັນດຽວ. ນະ ດຽວໃຫ້ຕໍ່ທາງນ້ອງອ່ອນນີ້ ເຈົ້າຖ້າລອງນີ້ ຕີເດີ. ໃຫ້ຂຶ້ນໄປເທິງກ່ອນ ລອງສັກ. ເຮັດແລ້ວພີ່ນ້ອງ ເຮັດແລ້ວ ເຮັດແລ້ວ. ຕອກຕົວນີ້ກ່ອນກໍໄດ້ ແລ້ວຈັ່ງພັບເນາະ ຕອກມັນຈັ່ງບໍ່ວຽວ. ເຈົ້າເອົາຫຍັບຕີນອອກກ່ອນ. ເອົາລະ ເອົາລະ. ມາ ມານີ້ ຖືວ່າ ຂໍຍາວໜຶ່ງ. ຄັນວ່າເຮົາມີໄມ້ເສັ້ນໃສ່ອີກເສັ້ນໜຶ່ງນີ້ພໍດີເນາະ ສອດເນາະ. ຕົວລຸ່ມນີ້ມັນຫັກ ໄມ້ມັນເບິດເລີຍ. ດຽວຈັບ ນີ້ ກ່ອນກັບຕະປູນະ. ໂທລະສັບຂ້ອຍ ເກັບໄວ້ໃນອ້າຍແດ່ ຊອດ ອັນ ອອດ. ເກັບໄວ້ກົມລຸ່ມລະ ອ່ອນເນາະ ສັງກະສີເນາະ. ອ່ອນມັນເຮົາຕອກ. ໂອເຄ ມາ ເອົາມາແຜ່ນໃໝ່ອີກບາດ ມາຖອຍຄືນເຮົາ ເອົາໄປພຸ້ນລະ. ໄດ້ບໍ່? ມາ ເອົາກ່ອງໃຫ້ພີ່ກ່ອນກໍໄດ້. ໂອ້ ເອົາ ພີ່ນ້ອງ ຕັດເລີຍ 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 ດຶງມາພີ້ເລີຍ ຖອຍຄືນໜ້ອຍໜຶ່ງເທົ່າ ພັບເອົາກ່ອນກໍໄດ້ ມັນຈະງ່າຍ. ຕັດເລີຍ ເອົາ ຕັດເອົາ. ປີ້ນ ສອນ ພິກ ປີ້ນ ປີ້ນອີກລາຍໜຶ່ງ. ໂອເຄ ດຶງມາເລີຍບາດນີ້. ຖອຍມາອີກ ຖອຍ. ໄດ້ບໍ່ ຕົ້ນເທິງ? ພໍ ຕອກເລີຍ. ຈິກໂຕລຸ່ມນີ້ກ່ອນກໍໄດ້ນີ້ ຈິກໂຕຂ້າງໆ ຂອງຄູມັນນີ້. ໂຕນີ້ ຫັ້ນແຫຼະເນາະ. ຕອກບ່ອນນີ້. ໃຫ້ມັນຂີ່ກັນໂລດ ໃຫ້ມັນປະກົບກັນໂລດ ມັນຈັ່ງບໍ່ຮົ່ວ. ພໍດີບໍ່ ສົ້ນເທິງ ບໍ່ໄດ້ເກີນບໍ່? ພໍດີ. ເບິ່ງສົ້ນເທິງແລ້ວ ເອົາໂຕເທິງແລ້ວເປັນແບບ ໃຫ້ມັນດຶງໄປເລີຍຫັ້ນນະ. ຈັບໂຕລຸ່ມນີ້ກ່ອນກໍໄດ້ ຄັນວ່າມັນນັ້ນກະ. ແຜ່ນທີສອງ ເອົາແມ່ເຫັດປວກນະ ເອົາໂລດ ແມ່ນຫຍັງດອກ ດອກໃຫຍ່ເຫັດປວກນະ ເອົາໂລດ ເອົາໂລດແລ້ວ ເອົາໄວ້. ໂອ້ ດອກໃຫຍ່ໜຶ່ງ ດອກໂຕນັ້ນມັນກະຊິກຳລັງຊິອອກ. ຜູກຜ້າ ໂທ້ ໂຄດດີເນາະ. ບໍ່ແມ່ນເຫັດປວກ ເຫັດຫຍັງ? ເຫັດປວກ ເຫັດປວກຕາບ. ໃຊ້ເບິ່ງ ຫາມາເບິ່ງຢູ່ຫາເນາະ ສອນ. ແມ່ນແລ້ວເຫັດປວກ. ເຫັດປວກນະ ເຫັດປວກ ເຫັດປວກ. ເອົາ ແຕ່ວ່າມັນກໍຮ້ອງ ເຂົາເຈົ້າຮ້ອງເຫັດປວກຕາບ ເຫັດຫຼອກໃຫຍ່ນະ ມັນຊິມາອອກຄົນດຽວ ມາອອກຫຼອກດຽວ. ຮະ. ໄດ້ແລ້ວເນາະ. ເອົາຕົວນີ້ມາພີ້ບາດນີ້. າຕະປູມາໃຫ້ນະ ເອົາຕະປູມານະ ໃສ່ຖົງ. ປູຊື້ມາເຄິ່ງໂລເນາະ. ໂອເຄ ອ່ະ ຊະ ສ້າງສຽງເດີມື້ນີ້. ໄດ້ຢູ່ ໄດ້ ພໍເຮັດນັ້ນຢູ່. ຕະປູ ຕະປູອ່ອນຊະມື້ນີ້ມັນ ໃສ່ ສອງ ສາມ. ຕົວຕອກຕົວນີ້ບໍ່? ມາ ນ້ອງອອດ ເອົາມາອີກ. ມາຖອຍຄືນເຮົາ. ພີ່ນ້ອງ ເບິ່ງນຳກັນຈົນແລ້ວພຸ້ນລະ. ຮຶບ ດຶງຕົວນັ້ນແຫຼະ ສອງແຜ່ນ ຢ່າງສວຍງາມ. ໃສ່ສອງໄປເລີຍໂລດ ສອງ. ເຈົ້າຕອກຜິດກີ້ນີ້ນະ ຕາມຫຼັກນີ້ມັນນີ້ຕ້ອງເຜື່ອໄວ້ລັອກທີສອງ. ໄດ້ບໍ່? ເອົາ ເອົາເລີຍ ບາດນີ້ເຮົາຊິຈັບໄວ້ໃຫ້ ຕອກເລີຍ. ພໍດີບໍ່ຢູ່ເທິງ? ໄດ້ບໍ່? ດີ ໃຊ່ ຕອກບໍ່ຖືກໄມ້. ພີ່ນ້ອງເນາະ ດຽວເຮົາພັກເບຣກຄັດກ່ອນພີ່ນ້ອງເນາະ ເບິ່ງນຳກັນຈົນແລ້ວພຸ້ນລະ ດຽວຈັບໝາຍພີ່ນ້ອງເພິ່ນກ່ອນພີ່ນ້ອງ ອີກປະມານໜຶ່ງ ສອງ ອີກສອງແຜ່ນ ສາມແຜ່ນເນາະ. ແຜ່ນສຸດທ້າຍ ບໍ່ສຸດເນາະ ໂອ້ຍ ພີ່ນ້ອງເອີຍ ຕ້ອງໄດ້ກຽມ ດຽວຊິໄດ້ຕັດລັອກນີ້ ດຽວຊິໄດ້ຕັດໝ່ອງລັອກນີ້ແລ້ວຈັ່ງຕີພົບລົງ. ຕອນນີ້ເອົາໄວ້ກ່ອນກໍໄດ້ພີ່ນ້ອງ ເອົາໄວ້ເທິງມາ. ໄດ້ ຊ່າງສອນເຮົາ ຂາສັ້ນເດ້ ນ້ອຍສ່ຳນີ້ກະ. ໂອເຄ ໄດ້ລະບາດນີ້ ໂຕນີ້ເດີຊອນ ບາດເຮົາຕັດໄມ້ນະ ຕັດເຊິງລັອກໂຕນີ້ ເຮົາຕັດປຸບແລ້ວເຮົາພັບໂຕນີ້ລົງໄປເລີຍ. ໂດຍ. ບໍ່ພາຕອກກະຢ່າໂຕນີ້ນີ້ ສັງກະສີອ່ອນພີ່ນ້ອງ. ນ້ອງອອນ ໄປ ເອົາໝູນມາພີ້ເຮົາ. ຮ້ອຍ ລົງເຮົາບານລົງໃສ່ເຮົາ ບໍ່ມີສົນຊ້ຳເນາະ. ລົງ ກົກໄມ້ພຸ້ນເດ້ບາດເນາະ. ລົງ ດຽວເອົາຕໍ່ອີກຕົວນີ້ກ່ອນ. ອຶບ ໂອ້ໂຫ ເຮີ້ຍ ເດີ ເຈົ້າຈັບມື ເຈົ້າຈັບຕົວນີ້ ນີ້ ສົ້ນຕີນນີ້ ຊຸ່ມເອົາໄວ້ພີ້ ເຂົ້າມາ ໄດ້ຢູ່ແລ້ວ ເຈົ້າຄົນສູງເນາະ. ເອົາຕະປູ ຕະປູເກັບໄວ້ ຍັງຊິໄດ້ຕັດອີກຢູ່. ທາງນີ້ມັນຢາກເບີດໂພດໜ້ອຍເນາະ. ໄດ້ລະ ໄດ້ລະ ນີ້ກະ ໂອເຄ ເອົາ ເອົາລະ. ມັນຢາກເບີດໂພດທາງລຸ່ມພີ້ເນາະ. ຈັ່ງກຽນຕັດຕົວນີ້ອີກໜ້ອຍໜຶ່ງກໍໄດ້ ຄັນບໍ່ກຽນກໍເອົາມາອີກ ສັງກະສີອີກແຜ່ນໜຶ່ງ. ຢ່າແລ້ວ ປົກຄຸມໄປເລີຍ ກຽນຊື່ໆນະ. ສັງກະກຽນແລ້ວກໍຈັ່ງທັບເຂົ້າໄປບັດນີ້ເນາະ. ໂດຍ. ມັນຈັ່ງບໍ່ຫຼອກປາຍມັນ. ເອົາ ຈັບກ່ອນ. ໂອເຄແລ້ວນີ້ກໍເນາະ. ໄດ້ລະພີ່ນ້ອງ ມີແຕ່ເຮົາ ມັນກໍຈັ່ງປິດໄມ້ຕົວນີ້ກັນນະ ເທພື້ນ. ຫ້າແຜ່ນເນາະ. ເອົາ ພໍດີລະພີ່ນ້ອງ ດຽວໜ້ອຍໜຶ່ງ ຕົວນີ້ກະຈັ່ງອັນນັ້ນ ແຕ່ວ່າຢ້ານມັນຝົນສາດຝົນຫຍັງກະ ດຽວຈັ່ງຫາປິດຕົວນີ້ ປິດຕົວນີ້ເພີ່ມໄປອີກ. ໄປ ເຫຼືອແຕ່ເທພື້ນເນາະ. ໂດຍ. ເທພື້ນກໍຈັ່ງວ່າກັນພີ່ນ້ອງເອີຍ ເຮົາໄດ້ຊ່ຳນີ້ກໍໂອເຄແລ້ວ ບັດນີ້ຈັ່ງວ່າກັນ ດຽວເທຢູ່ ແຕ່ວ່າຫາກຈັ່ງວ່າກັນ ຈັ່ງຫາມາປິດມາກັ້ນເນາະ. ຄືໄຫຼໄຂ່ຍ້ອຍ ໄປສາວ ຕາມນັ້ນແຫຼະເນາະ. ໂດຍ. ຂອບໃຈທາງນ້ອງເພິ່ນນຳຫຼາຍໆ ພີ່ນ້ອງເອີຍເນາະ. ດຽວ ເພາະວ່າພໍ້ກັນເຊົ້າໆນີ້ໄດ້ມື້ນີ້ພີ່ນ້ອງ ຄືໄຫຼໄຂ່ຍ້ອຍພີ່ນ້ອງເນາະ. ຕົວນີ້ກໍຈັ່ງວ່າກັນເນາະ. ໄປອັນເດີພີ່ນ້ອງເອີຍ ນີ້ແຫຼະນີ້ກະເນາະ. ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ດຽວໄປວຽກຕໍ່ກ່ອນເນາະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນ. ມື້ນີ້ກະມາ ນີ້ແຫຼະພີ່ນ້ອງເນາະ ສັງກະສີຊື້ມາໃຫ້ເນາະ. ນີ້ກະເປັນເງິນຂອງທາງແມ່ແກ້ວກັບທາງເອື້ອຍເຈນເນາະ ທີ່ເຫຼືອອັນຈາກເຮັດເຮືອນຄົວຫັ້ນແຫຼະພີ່ນ້ອງ ກະຊື້ຕະປົກຕະປູແດ່ ກັບເພາະວ່າອັນແຮ່ປູນແຮ່ຊາຍກັບທາງອັນນ່າແມ່ກັບເອື້ອຍເພິ່ນກະຍັງຢູ່ ກະໄດ້ວາງແຜນໂຕນີ້ເຮັດໃຫ້ທາງນ້ອງເພິ່ນແຫຼະພີ່ນ້ອງເນາະ. ເຫຼືອແຕ່ຂັ້ນຕອນສຸດທ້າຍກະແມ່ນວ່າແລ້ວແລ້ວບັດນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ໂດຍ ນຳກັນເບິດສູ່ຜູ້ສູ່ຄົນເນາະ. ຮຽບຮ້ອຍແລ້ວພີ່ນ້ອງ ໂອ້ ເນາະ ໂອເຄແລ້ວນີ້ກະ.